ກໍຈະບໍ່ຊື້. ເອື້ອຍເພຍ ດຽວເດີ. ແລະຈັ່ງຕິດຕໍ່ກັນທາງເຟສບຸກກໍໄດ້ລະ ເພື່ອຄັນຢາກຮູ້ຈັກວ່າອັນຫຍັງແທ້ເນາະ ຕິດຕໍ່ກັນຫຼັງບ້ານເດີ. ຢູ່ໃນນີ້ແຫຼະ ອັນນັ້ນ ເຟສບຸກຂອງຂ້ອຍກະໂຕທີ່ວ່າ ອັນ ໂຕນີ້ແຫຼະ ໂຕທີ່ຂ້ອຍເອົານີ້ນະ ທີ່ເປັນກາຮູບທາດຫຼວງນີ້ນະ. ພອນປະເສີດນີ້ນະເດີ. ແລ້ວຈະຕິດຕໍ່ກັນ ເຟສບຸກແຊັດເຂົ້າໄປທາງພອນປະເສີດເດີ ມີຮູບທາດຫຼວງເດີ. ດັ່ງນັ້ນພີ່ນ້ອງ ຕັ້ງໃຈຊິເອົາມາອະທິບາຍໃຫ້ຟັງວ່າ ອາເມລິກາເຂົາເກື້ອກູນຫຼາຍຢ່າງທັງໂລກນີ້ນະ ເຂົາໃຫ້ທັງໂລກໄດ້ປະໂຫຍດຈາກເຂົາຫຼາຍເດ້ ເຂົາແບ່ງປັນໃຫ້ຫຼາຍເດ້. ເຂົາສ້າງຂຶ້ນມາໃນຫຼາຍຢ່າງ ເທັກໂນໂລຢີທີ່ເຂົາສ້າງຂຶ້ນມານັ້ນ ເຂົາແບ່ງປັນໄປໃຫ້. ຈີນກໍບໍ່ມີແຕ່ກ່ອນຫັ້ນນະ ບໍ່ມີເລື່ອງແນວນີ້ນະ. ອິນເຕີເນັດບໍ່ມີດອກ ຈີນແຕ່ກ່ອນຫັ້ນບໍ່ມີ. ມາຮຽນຈາກອາເມລິກາເໝິດພີ່ນ້ອງ. ອາເມລິກາເຂົາແບ່ງປັນ ນັກຮຽນຈີນມາຮຽນຈາກອາເມລິກາເດ້ ຮຽນເສັດແລ້ວຂີ້ໃສ່ກະຕ່າຂອງອາຈານເດ້. ເຫັນບໍ່ລະ? ອາຈານເຂົາສອນໃຫ້ຄົນທັງໂລກ ຈາກອັງກິດ ຈາກອາເມລິກາ ຈາກຝຣັ່ງເສດເບິດ. ນີ້ ເຮົາຕ້ອງເຂົ້າໃຈຈັ່ງຊີ້ເດີພີ່ນ້ອງເດີ. ດັ່ງນັ້ນ ສຳຄັນທີ່ສຸດ ສຳຄັນຍິ່ງ ໃນສົງຄາມໂລກຄັ້ງທີສອງ ຖ້າອາເມລິກາບໍ່ອິນເຕີວີນ ຖ້າອາເມລິກາບໍ່ຕັດສິນໃຈອອກມາຕໍ່ສູ້ ໂລກກໍຈະບໍ່ມີວັນນີ້. ຕ້ອງຂອບໃຈອາເມລິກາອີກເທື່ອໜຶ່ງແມ. ອາເມລິກາເປັນຫຍັງເຂົາຈັ່ງໄລ່ນັກຮຽນຈີນໜີ? ກໍນັກຮຽນນີ້ແຫຼະຄຸນ. ເອົາ ຖາມເບິ່ງ ຖ້າວ່າປະເທດໄທ ມີຄົນມາຮຽນແລ້ວ ຕໍ່ຕ້ານອາຈານ ຕໍ່ຕ້ານປະເທດທີ່ໃຫ້ທຶນຮຽນ ດູຖູກຢຽດຫຍາມແລ້ວຍັງລ່ວງຄວາມລັບອີກເນາະ ຍັງລ່ວງຄວາມລັບອີກ. ໂຮມ ປ່ອຍໃຫ້ໝູ່ນັ້ນແດ່ເດີ ປ່ອຍໃຫ້ໝູ່ຂຽນແດ່. ຄັນເຮົາຂຽນແບບນີ້ແລ້ວມັນກິນບ່ອນພື້ນທີ່ ບໍ່ໄດ້ຂຽນຜູ້ອື່ນເນາະ ຂ້ອຍລັອກເຈົ້າໄວ້ເດ້. ບໍ່ຕ້ອງອັນນ່າ ບໍ່ຕ້ອງ abuse ເນາະ ເອົາພໍດີພໍງາມເນາະ. ຕ້ອງໃຫ້ຄົນອື່ນໄດ້ຂຽນນຳ ເພາະລຸງຈະອ່ານຄຳເຫັນຫຼາຍຄົນເນາະ. ຂໍໂທດເດີ ໂຮມໆເດີ. ແຕ່ລະປະເທດກໍມີຢູເສດເຂົາຊ່ອຍ ເບິ່ງເອົາ ເຂົາຊ່ອຍມະນຸດ. ແມ່ນ ແກ້ວເມກເວົ້າຖືກ ຢູເສດເຂົາໄປຊ່ອຍ. ປະເທດໄທກໍມີໂຄງການທີ່ຊ່ອຍເຫຼືອ ເຂົາໃຫ້ມີໄດ໋. ອາເມລິກາມີ ເຂົາມີ ຢູເສດໄປຊ່ວຍທຸກປະເທດນັ້ນແຫຼະ. ຂອບໃຈເດີ ໂຮມໆເດີ. ດັ່ງນັ້ນພີ່ນ້ອງ ເຮົາຈຶ່ງບອກວ່າໂລກເສລີ ສັນຍາໂລກເສລີນັ້ນຄືອາເມລິກາ. ສັນຍະລັກຂອງໂລກຝ່າຍເສລີນີ້ ອາເມລິກາເລີ່ມຕົ້ນ ເລີ່ມຕົ້ນພີ່ນ້ອງ. ເສລີພາບມັນມາຈາກໃສ? ມັນມາຈາກອາເມລິກາ. ຢູໂຣບແຕ່ກ່ອນກໍບໍ່ມີເສລີພາບ, ຖືກຮິດເລີກວມເບິດ, ຖືກຜະເດັດການຮ່ວມເບິດ. ອາເມລິການີ້ເປັນສັນຍະລັກເສລີພາບ, ເພາະວ່າເຂົາປົດປ່ອຍຕົວເອງອອກຈາກຢູໂຣບ. ອາເມລິກາປົດປ່ອຍຕົວເອງອອກຈາກຢູໂຣບເດ້. JB ເວົ້າວ່າ I live in America, I see Chinese no good to America ເດີ everyone. ແມ່ນ, ເຂົາຊ່ວຍຢູ່ ແຕ່ພັກລັດບອກໃຫ້ເດີນຕາມສັງຄົມນິຍົມ ລຸງເອີຍ ເດີນຕາມສັງຄົມນິ ນັ້ນແຫຼະ ແມ່ນ ເຈມເວົ້າຖືກ. ອັນຊ່ອຍມາກະເນລະຄຸນ ຄົນບໍ່ຮູ້ຈັກບຸນຄຸນ ຄົນບໍ່ຊາບຊຶ້ງ. ເມືອງລາວແຕ່ກ່ອນກໍບໍ່ໄດ້ຈັກດອກຄອມພິວເຕີນີ້ ຊິເວົ້າໃຫ້ຟັງ. ນັກຮຽນລາວອາເມລິກາ ເຂົາກັບຈາກປະເທດອາເມລິກາ ເຂົາຊື້ຄອມພິວເຕີເມືອ ມັນຍຶດຄອມພິວເຕີເຂົາ. 1989 ຊື້ຄອມພິວເຕີເຂົ້າປະເທດ ມັນບໍ່ຈັກໃຊ້ຄອມພິວເຕີ ມັນບໍ່ຈັກອິນເຕີເນັດ. ອັນສັ່ງເອົາມານີ້ນະ ແມ່ນເຄື່ອງນັກສືບສອດແນມໃດນີ້ນະ ເອົາເຂົ້າມາປະເທດນີ້ນະ. ເຈົ້າຊິໄປພົວພັນກັບຈັກກະພັດອາເມລິກາບໍ? ເຈົ້າຊິໄປພົວພັນກັບ CIA ບໍ? ພຸ້ນໃດ 1980 ນະ ຊື້ຄອມພິວເຕີເມືອມັນຈັບນະ. ເຈົ້າວິດີໂອ ອັນນີ້ແຫຼະ ເນັ້ນມື້ນີ້ຢາກໃຫ້ພວກທ່ານເຂົ້າໃຈ. ດຽວນີ້ເພິ່ນເປີດຕອນປີ 2000 ນະ ເຂົາຮ້ອງວ່າ ບ່ອນເອົາເງິນຫັ້ນນະ ບ່ອນປ່ອນເງິນເຂົ້າໄປເອົາເລີຍນະ ແຄຊນະ ບ່ອນເຮົາເອົາເງິນແຄຊນະ ມັນກໍບໍ່ມີ ແມ່ນປະເທດໄທໄປຕິດຕັ້ງໃຫ້ ທະນາຄານໄປໄທໄປຕັ້ງໃຫ້ ໄປເປີດໃຫ້ ມັນບໍ່ມີ. ເຂົາໄປສອນໃຫ້ ພະນັກງານກໍຍັງບໍ່ຮູ້ອີໂໜອີເໜອີຫຍັງ. ນີ້ ອັນນີ້ແຫຼະ ບໍ່ຈັກບຸນຄຸນນີ້ ບໍ່ຈັກພວກນີ້ນະ ເນລະຄຸນ. ດັ່ງນັ້ນ ພີ່ນ້ອງເຮົາພໍເຂົ້າໃຈແລ້ວບໍ່ລະວ່າ ອາເມລິກາໃຫ້ ແຕ່ຄົນບໍ່ຮູ້ຈັກ. ແມ້ແຕ່ຄົນໄທໄດ້ຜົນປະໂຫຍດຈາກອາເມລິການີ້ນະ ເປັນຈຳນວນຫຼວງຫຼາຍໄພມາກ ໄດ້ເງິນຈາກອາເມລິກາ ໄດ້ເງິນຈາກກູເກີນ. ແຕ່ບໍ່ຈັກວ່າກູເກີນນະເປັນຂອງອາເມລິກາຫຼືຂອງໃຜແຫຼະ ເຂົາຊິຮູ້ບໍ່? ອາດຊິຮູ້ຕິ ເພາະເຂົາສົ່ງ ຖ້າຜູ້ໃດໄດ້ 100,000 ຊັບ ເຂົາກໍສົ່ງໜັງສືມາຈາກກູເກີນມາຂອບໃຈ ມາຍົກຍໍປໍປັ້ນ. ມີຄົນເຄີຍຈົນ ຈົນມີຕົນມີໂຕ ມີເງິນມີຄຳຂຶ້ນມາໄດ້ຫຼາຍຄົນໃນປະເທດໄທ ຈາກຄວາມຍາກຈົນມາເປັນຄົນມີກໍໄດ້ ຍ້ອນກູເກີນ ນັກບໍລິຈາກກູເກີນໃຫ້ ການໂຄສະນາສິນຄ້າໃຫ້. ຖ້າຄົນໃນອາເມລິກາເບິ່ງ ບໍລິສັດອາເມລິກາເຂົາໂຄສະນາໃຫ້ລູກຄ້າຂອງເຂົາໃນອາເມລິກາ ຄືດັ່ງທີ່ວ່າ ຄລິບຂອງຄົນໄທ ຄລິບຂອງຄົນລາວ ເອົ້າ ຄົນລາວ ຄົນໄທໃນອາເມລິກາເບິ່ງ ຢາກໃຫ້ ອັນນີ້ມື້ນີ້ເນັ້ນຄວາມເຂົ້າໃຈເດີພີ່ນ້ອງເດີ ເນັ້ນໃຫ້ເຫັນຄວາມສຳຄັນ. ເຂົາໂຄສະນາຊວນເຊື່ອ ອາເມລິກາເຂົາບໍ່ເວົ້າຄວາມຈິງໃຫ້ຄົນຟັງ ແຕ່ລຸງຊິເວົ້າໃຫ້ຟັງ. ຄັບ ເປັນກວງ ປິນກວງ ຂອບຄຸນຂອບໃຈຢູທູບອາເມລິກາທີ່ໃຫ້ວ່າຄົນລາວແຍ່ມາກນະຄັບ. ແມ່ນແລ້ວ. ດັ່ງນັ້ນພີ່ນ້ອງ ລາຍໄດ້ຈາກເຂົານັ້ນນະ ມັນຄົນທົ່ວປະເທດ ຖ້າຄົນໃດທີ່ມີຄວາມຮູ້ຄວາມຫຼັກທີ່ເຮັດຄລິບ ເຮັດຄອນເທັນ ໄດ້ເງິນ ເຂົາບໍລິຈາກ ເຂົາໃຫ້ ເຂົາແບ່ງປັນ. ແຕ່ຂ້າພະເຈົ້າບໍ່ເຫັນວ່າຣັດເຊຍແບ່ງປັນເດ້ ຂ້າພະເຈົ້າບໍ່ເຫັນວ່າຈີນແບ່ງປັນເດ້. ຖາມວ່າຕິກຕັອກແບ່ງປັນຢູ່ບໍ່ພີ່ນ້ອງ? ຕິກຕັອກກໍມັນກໍຍັງໃຊ້ຢູ່ອາເມລິກາ ບາງເທື່ອຈະໄດ້ແບ່ງປັນຈາກຕິກຕັອກ ເພາະຕິກຕັອກມັນຢູ່ອາເມລິກາເນາະ ແຕ່ບໍ່ແມ່ນຈີນເດ້. ຕິກຕັອກກໍແມ່ນບໍລິສັດນະແມ່ນອາເມລິກາ ຈີນອາເມລິກາເປັນເຈົ້າຂອງ ແຕ່ສ້າງອາດຈະແມ່ນຂອງຈີນ ເປັນແອັບຂອງຈີນ ແຕ່ຕັ້ງບໍລິສັດຢູ່ໃນອາເມລິກາ ກໍແບ່ງປັນໃຫ້ໄດ້ ຖ້າແມ່ນຕິກຕັອກໃຫ້ກໍໄດ້. ແຕ່ວ່າເງິນຈີນຈະມາແບ່ງປັນໃຫ້ຄົນທາງໂລກນີ້ມີບໍ່? ຂ້າພະເຈົ້າເນັ້ນມື້ນີ້ ຢາກໃຫ້ພວກທ່ານຮູ້ຈັກວ່າ ອາເມລິກາມັນໂຫດແທ້ບໍ່? ມັນຊົ່ວແທ້ບໍ່? ມັນເລວແທ້ບໍ່? ທີ່ພວກທ່ານບໍ່ມັກນັ້ນນະ ແລະຈີນມັນດີແທ້ບໍ່? ຣັດເຊຍມັນດີແທ້ບໍ່? ນີ້ ເຫັນແລ້ວບໍ່ຄວາມສຳຄັນພີ່ນ້ອງ ວ່າອາເມລິກາສຳຄັນຕໍ່ຄົນທັງໂລກ? ມີຄວາມສຳຄັນຄັບ ດ້ານຄວາມໝັ້ນຄົງ. ຖ້າອາເມລິກາລົ້ມສະຫຼາຍ ໂລກຄົງຈະກາຍເປັນຄອມມິວນິດ, ຄົງຈະກາຍເປັນຜະເດັດການກັນໝົດ, ຄົງຈະກາຍເປັນແບບຈີນຜະເດັດການໝົດ, ຄົງຈະກາຍເປັນແບບຣັດເຊຍຜະເດັດການໝົດ. ເຫັນໄໝ? ດັ່ງນັ້ນເປັນການຖ່ວງດຶງ, ເປັນການບາລານທີ່ມີອາເມລິກາຢູ່. ລຸງກໍຂອບໃຈອາເມລິການັ້ນແຫຼະ, ຊິໄປຂອບໃຈໃຜ? ມັນຄືຜູ້ສູບເລືອດ ກິນເນື້ອຄົນອື່ນແມ່ນ. ອາເມລິການີ້ເຂົາຊື້ສິນຄ້າເຈົ້າໄປ. ສົມມຸດອາເມລິກາຊື້ສິນຄ້າໄທໄປ, ຄົນໄທກໍໄດ້ປະໂຫຍດ. ຊື້ສິນຄ້າລາວໄປ, ລາວກໍໄດ້ປະໂຫຍດ. ແຕ່ໃຄໄດ້ປະໂຫຍດສຸດໆຈາກອາເມລິກາໃນຕອນນີ້? ປະເທດຈີນຄ່ະ ນະ. ປະເທດຈີນຄ່ະ. ເອົ້າ ລູກຫຼານພໍເຂົ້າໃຈແລ້ວບໍ່? ປະເດັນນີ້ນະ ເປັນປະເດັນງ່າຍໆ ເປັນຄວາມເວົ້າງ່າຍໆ ແຕ່ໃຫ້ລູກຫຼານໄດ້ປຽບທຽບເຫັນມື້ນີ້ນະ. ລຸງຈະຍົກປະເດັນນີ້ ຍົກປະເດັນນີ້ໃຫ້ເຫັນ. ເອົາໄປເບິ່ງ ນັກຮ້ອງເດັກນ້ອຍຄົນໄທນະ ຮ້ອງເພງນະ ໄດ້ເງິນຈາກຢູທູບເປັນແສນເປັນລ້ານ. ແຕ່ລະຄົນໄປດູຊິ ເດັກຟ້ອນ ນຸ່ງເຄື່ອງດີໆມາຟ້ອນ ຕະແຍະຕະຍະກໍໄດ້ເງິນ. ວ່າແຕ່ມີຄົນດູຄົນຊົມ ວ່າແຕ່ມີຄອນເທັນ ເຂົາໄດ້. ນັ້ນນະ ລຸງວ່າອາເມລິການີ້ ບ້າ ມັນຄືໃຈກວ້າງແທ້ ເຮັດໃຫ້ຄົນມີເງິນນຳມັນ. ມັນເອື້ອເຟື້ອເຜື່ອແຜ່ໄປເບິດ. ບໍ່ເລືອກຊາດສາສະໜາ, ບໍ່ເລືອກເພດເລືອກໄວ, ບໍ່ເລືອກອາຍຸອານາມ. ໃຜໃຊ້ກໍໄດ້, ໃຜໃຊ້ກໍດີ. ນີ້ ອັນນີ້ແມ່ນອາເມລິກາໄດ້ເກຣດຂຶ້ນມາເດ້. ເຂົາເກຣດຂຶ້ນມາໃຫ້ຄົນໃຊ້, ໃຫ້ຄົນເກັ່ງ, ໃຫ້ຄົນຜົນສະໝອງ. ຄັນບໍ່ມີອາເມລິການີ້ ລຸງກໍຊິບໍ່ໄດ້ມາເວົ້າແວະໆຢູ່ຈັ່ງຊີ້ດອກ. ເຊື່ອໂລດ ຖ້າອາເມລິກາກີດກັນນະ. ຄັນບໍ່ມີເຟສບຸກຂອງບັກຊັກເກີເບີກນີ້ນະ ຄົນກໍຊິບໍ່ໄດ້ເຫັນໜ້າກັນເດ້, ຊິບໍ່ໄດ້ເວົ້າກັນເດ້ ແມ່ນບໍ່ລະ? ແມ່ນບໍ່ພີ່ນ້ອງ? ເນາະ ອັນນີ້ມື້ນີ້ເອົາປະເດັນນີ້ມາໃຫ້ ຄວາມໝາຍຂອງລຸງນີ້ບອກວ່າ ເອົາໄປປຽບທຽບເບິ່ງດູພວກເຈົ້າ. ດັ່ງນັ້ນ ຖ້າພວກເຈົ້າຄິດໄດ້ແລ້ວນະ, ຖ້າຄົນລາວເຮົາຄິດໄດ້ແລ້ວ, ຄົນໄທເຮົາຄິດໄດ້ແລ້ວນະ, ຄຳຂວັນທະຫານແຕ່ກີ້ເຂົາວ່າ ຊາດ ສາສະໜາ ພະມະຫາກະສັດ ແມ່ນບໍ່ລຸງ? ແມ່ນ. ຊາດມາກ່ອນ, ສາສະໜາມາກ່ອນ, ພະມະຫາກະສັດອັນດັບສາມ, ລັດຖະທຳມະນູນອັນດັບສີ່. ດັ່ງນັ້ນ ລັດຖະທຳມະນູນ ທຸກຄົນຢູ່ພາຍໃຕ້ລັດຖະທຳມະນູນແຕ່ກ່ອນເນາະ. ແມ້ແຕ່ພະເຈົ້າຊີວິດກໍຢູ່ພາຍໃຕ້ລັດຖະທຳມະນູນ. ເຟສບຸກຊ່ວຍຄົນທົ່ວໂລກໃຫ້ໂທລະສັບຟຣີ. ຕັ້ງແຕ່ກີ້ເຮົາຊື້ນຳບືໂທໄປເມືອງໄທແມ່ນບໍ່ ບຸດສະດີ? ໄປຊື້ຄາດ ແລ່ນໄປຊື້ຄາດ 10 ດອນ ໂທໄປຈັກໜ່ອຍກໍຕັດປັບ. ແຈ້ງຈ່າງປ່າງບໍ່ນະລົງ? ຕັດປັບ. ແຕ່ວ່າດຽວນີ້ເຟສບຸກອາເມລິກາບໍ່ຕັດ, ເວົ້າກັນໂລດ, ເຫັນໜ້າກັນຈະຈະ. ເຫັນໜ້າຈະຈະ. ແມ່ນອາເມລິກາໄດ໋ ອະນຸເຄາະໄດ໋. ຢູທູບ ເຟສບຸກ ກູເກີ ວັອດຊັບ ແມ່ນຂອງອາເມລິກາໝົດ ພີ່ນ້ອງ, ອາເມລິກາເບິດ. ນັ້ນນະ ອາເມລິກາເຂົາເອື້ອເຟື້ອເກື້ອກູນ.